ດີ. ວັດອົງຕື້ ຈາກວັດອົງຕື້ແລ້ວຈະມາວັດທ້າຍໂສກ. ວັດອົງຕື້ທາງດ້ານໜ້າ ໄປມາແລ້ວ. ຂໍໃຫ້ຢູ່ເຢັນເປັນສຸກ ຢູ່ຊຸ່ມກິນເຢັນ ຢູ່ດີມີແຮງເດີພີ່ນ້ອງເດີ. ຟ້າໃໝ່ປີໃໝ່ພີ່ນ້ອງເອີຍ ຈະເກັບບັນຍາກາດຂອງການສົງພະ ມື້ນີ້ວັນທີ 15 ໃຫ້ພີ່ນ້ອງເບິ່ງ. ກໍຂໍໃຫ້ເປັນກຸສົນ ຈຳນວນປັດໄຈຢູ່ 100,000 ກໍຂໍໃຫ້ບຸນຄ້ຳນຳສູ່ເດີ. ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຂໍໃຫ້ເງິນແສນເງິນລ້ານໄຫຼເຂົ້າບັນຊີ ໄຫຼເຂົ້າກະເປົາບໍ່ຂາດເດີ. ຈົ່ງພົບແຕ່ສິ່ງດີໆ ບໍ່ອຶດບໍ່ຢາກ ບໍ່ຍາກບໍ່ຈົນ ບໍ່ຂັດສົນ ການງານການເງິນ. ໄດ້ມາວັດທ້າຍໂສກ ເຂົາຈະບໍ່ມີທຸກມີໂສກ ມີແຕ່ຄວາມເຮັງ ຄວາມປັງ ຄວາມລວຍ ພີ່ນ້ອງເອີຍ. ຂໍອະນຸໂມທະນາກັບສັດທາຍາດໂຍມທີ່ຕັ້ງຈິດມາແຕ່ໄກ ຕັ້ງໃຈມາຈາກບ້ານ ເພື່ອຈະທຳກຸສົນໃຫ້ເກີດຂຶ້ນໃນມື້ນີ້ ວັນນີ້. ໂດຍ ຜູ້ຄົນທີ່ໄດ້ຍ່າງກ້າວເຂົ້າມາວັດໄຮໂສກແຫ່ງນີ້ ກໍຂໍປາສະຈາກທຸກໂສກໂລກໄພທັງຫຼາຍທັງປວງ ຈົ່ງມາລາຍຫາຍໄປໝົດໄປ. ຂໍໃຫ້ມີແຕ່ໄດ້ສິ່ງດີໆຄືນມາ ໃຫ້ມີພະລະອານິສົງໃນການທຳກຸສົນຄັ້ງນີ້ ໃຫ້ນຳຕົນພົ້ນທຸກທັງຫຼາຍທັງປວງ. ຢູ່ວັດທ້າຍໂສກເພິ່ນມີປັກຕົ້ນເງິນສາມັກຄີ. ສາທຸ. ຫຼວງພໍ່ນິມົນໄປເບິ່ງຕູ້ອັນນີ້ເດີ ຕູ້ຕົວໃດລູກ? ສາທຸ ອະນຸໂມທະນາກັບສັດທາຍາດໂຍມເດີ ທີ່ມາຈາກທິດທັງສີ່. ແມ່ອອກຊື່ວ່າ ແມ່ອອກແສງ ແພງ. ອໍ ອະນຸໂມທະນາ ອະນຸໂມທະນາ. ພີ່ນ້ອງໃຫ້ເບິ່ງເທົ່ານັ້ນກ່ອນ ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ ຂອບໃຈ ບາຍບາຍ.